Hello, say hi, ສະບາຍດີ 안녕하세요, こんにちは, ຊິນຈາວ ນີຮາວ. ໄປໃສໄປນຳມື້ນີ້? ມື້ນີ້ກໍຈະໄປເລາະເບິ່ງຖະໜົນເສັ້ນຕ່າງໆ ພາຍໃນນະຄອນຫຼວງວຽງຈັນ, ເຊິ່ງວ່າຕອນນີ້ຈະເປັນຕອນກາງຄືນ, ບັນຍາກາດກໍຈະງາມເປັນພິເສດ. ຈະງາມສ່ຳໃດ ເຮົາໄປເບິ່ງພ້ອມໆກັນເລີຍ. ເຮົາຈະມາເລີ່ມຕົ້ນກັນທີ່ຖະໜົນໄກສອນ ພົມວິຫານ, ເຊິ່ງວ່າເຮົາເດີນທາງມາຈາກສີ່ແຍກໄຟແດງດົງໂດກ ແລ້ວກໍກຳລັງມຸ່ງໜ້າເຂົ້າສູ່ຕົວເມືອງຂອງນະຄອນຫຼວງວຽງຈັນ. ເຊິ່ງວ່າໂດຍລວມໆແລ້ວໃນແຕ່ລະຄລິບທີ່ເຮົາໂພສຂຶ້ນເນາະ ກໍສ່ວນຫຼາຍແລ້ວກໍຈະເປັນຖະໜົນເສັ້ນເກົ່າ, ແຕ່ວ່າຕອນນີ້ກໍຈະເປັນຕອນກາງຄືນ. ກໍຈະໄດ້ໃຫ້ທຸກຄົນໄດ້ເຫັນວ່າລະຫວ່າງຕອນກາງເວັນ ແລະ ຕອນກາງຄືນ ບັນຍາກາດມັນຈະມີຄວາມແຕກຕ່າງກັນຈັ່ງໃດ. ໃນຕອນທີ່ເຮົາຖ່າຍລົດກໍຈະບໍ່ຫຼາຍປານໃດ ເພາະວ່າມັນຈະຢູ່ໃນຊ່ວງເວລາປະມານ 7 ໂມງ, ເຊິ່ງວ່າຊ່ວງເວລາປະມານ 7 ໂມງນີ້ເນາະ ຄົນກໍຈະກັບບ້ານກັບເຮືອນກັນແລ້ວເປັນສ່ວນຫຼາຍ. ຖະໜົນຫົນທາງສ່ວນຫຼາຍກໍຈະໂລ່ງ, ລົດກໍຈະບໍ່ຄ່ອຍຫຼາຍ, ເຊິ່ງມັນກໍຈະເປັນຂໍ້ດີອີກຂໍ້ໜຶ່ງໃນການຂັບລົດໃນຕອນກາງຄືນ. ກາງຄືນນີ້ເນາະ ຖ້າວ່າບໍ່ສັງເກດດີໆ ຄົນທີ່ວ່າບໍ່ລຶ້ງ ຫຼືວ່າຍັງບໍ່ເຄີຍເຫັນນະຄອນຫຼວງວຽງຈັນໃນຕອນກາງຄືນ ກໍອາດຈະຍັງບໍ່ຈື່ໄດ້ວ່າເຂດໃດຮອດໃສແລ້ວ ແລະ ມີສະຖານທີ່ໃດທີ່ວ່າເຮົາຜ່ານ. ແລະ ຂໍ້ດີອີກຢ່າງໜຶ່ງໃນການຂັບລົດໃນຕອນກາງຄືນເນາະ, ໂຕນີ້ແມ່ນປະສົບການຕົວຈິງຂອງຕົວເອງເລີຍ, ກໍຄືໃນກໍລະນີຂັບລົດຈັກກໍຈະເຮັດໃຫ້ເຮົາບໍ່ຮ້ອນ ແລ້ວກໍສາມາດເລັ່ງໄດ້ເຕັມທີ່ເລີຍ ເພາະວ່າລົດບໍ່ຫຼາຍ. ມັນກໍຈະມ່ວນກວ່າຕອນຂັບລົດຈັກໃນຕອນກາງເວັນ, ເພາະວ່າໂດຍສ່ວນຫຼາຍແລ້ວກໍໃຊ້ລົດຈັກໃນການສັນຈອນໄປຫັ້ນໄປນີ້ ແລະ ທີ່ໄດ້ມີໂອກາດຖ່າຍວິດີໂອແບບນີ້ເນາະ ກໍຄືວ່າແຕ່ລະຄັ້ງທີ່ວ່າອອກໄປວຽກ ຫຼືວ່າອອກໄປສະຖານທີ່ຕ່າງໆ ເຮົາກໍຈະຖືໂອກາດທີ່ວ່າອອກໄປນີ້ຖ່າຍວິດີໂອ. ເພາະວ່າປົກກະຕິກໍເປັນຄົນທີ່ມັກຖ່າຍຢູ່ແລ້ວ, ແຕ່ວ່າຄິດໄປຄິດມາອີກຢ່າງໜຶ່ງກໍຄືວ່າ ຖ້າວ່າເຮົານຳເອົາວິດີໂອທີ່ວ່າເຮົາຖ່າຍມາເຮັດເປັນຢູທູບ ຫຼືວ່າເອົາລົງໃຫ້ທຸກຄົນໄດ້ເຫັນ ກໍໜ້າຈະມີປະໂຫຍດກວ່າທີ່ເຮົາເກັບໄວ້. ເພາະສະນັ້ນແລ້ວ ບາງຄລິບ ຫຼືວ່າບາງວິດີໂອທີ່ເຮົາເອົາລົງເນາະ ມັນຈະຄ່ອນຂ້າງແບບວ່າບໍ່ຕໍ່ເນື່ອງກັນ ເພາະວ່າເຮົາບໍ່ໄດ້ຕັ້ງໃຈທີ່ວ່າຈະຖ່າຍໃຫ້ມັນເປັນເລື່ອງເປັນລາວ ເພາະວ່າເຮົາໄປຕາມສະຖານທີ່ຕ່າງໆ ແລ້ວກໍຖ່າຍບ່ອນລະເລັກບ່ອນລະໜ້ອຍ ແລະ ກໍເລີຍວ່າວິດີໂອຂອງເຮົາໃນແຕ່ລະຄລິບເນາະ ກໍຈະແບບປຶບໄປປຶບມາປະມານນີ້. ແຕ່ວ່າໃນຕອນຕໍ່ໄປນີ້ເນາະ ຈະເປັນຈັ່ງໃດນັ້ນ ເຮົາຈະພະຍາຍາມເຮັດອອກມາໃຫ້ດີທີ່ສຸດ ແລະ ສຳລັບໃນການໄປສະຖານທີ່ຕ່າງໆ ເຮົາກໍຈະຖ່າຍຕັ້ງແຕ່ຕົ້ນຈົນຈົບ ແລະ ກໍໃຫ້ມັນຕໍ່ເນື່ອງກັນເປັນເລື່ອງເປັນລາວ. ເຮົາກໍມາເບິ່ງບັນຍາກາດໃນຍາມກາງຄືນຂອງນະຄອນຫຼວງວຽງຈັນໄປພ້ອມໆກັນ. ແລະ ອີກບໍ່ດົນເຮົາກໍຈະເດີນທາງຮອດສາມແຍກໄຟແດງໂພນພະເນົາ, ເຊິ່ງເຮົາສາມາດສັງເກດເຫັນໄດ້ວ່າຈຳນວນລົດ ຫຼື ຍານພາຫະນະຕ່າງໆ ມັນກໍຈະເລີ່ມຫຼາຍຂຶ້ນ, ເພາະວ່າມັນຈະມີທາງໃຫຍ່ຫຼາຍສາຍທີ່ວ່າມາພົບກັນ ກໍເລີຍເຮັດໃຫ້ລົດຫຼາຍຂຶ້ນ, ເຊິ່ງວ່າໃນຕອນທີ່ເຮົາເຂົ້າມາເນາະ ມັນກໍຈະເປັນທາງເສັ້ນດຽວ, ເພາະສະນັ້ນແລ້ວລົດກໍຈະບໍ່ຫຼາຍປານໃດ. ທາງໜ້າເຮົາກໍຈະເປັນສາມແຍກໄຟແດງໂພນພະເນົາ, ຖ້າລ້ຽວຂວາກໍຈະໄປທາງໂພນຕ້ອງ, ຈອມມະນີ, ໂພນຕ້ອງສະຫວາດ ຫຼືວ່າໄປທາງສີວິໄລ, ສາມາດອອກໄປຮອດໜ້າມະຫາວິທະຍາໄລແຫ່ງຊາດ ທາງດົງໂດກພຸ້ນໄດ້. ມາອີກຈັກໜ້ອຍກໍຈະເປັນສີ່ແຍກໄຟແດງຮ່ອງແຊງ, ໂຕນີ້ເປັນຊື່ທີ່ວ່າມັກເອີ້ນຕິດປາກເດີ, ບໍ່ຮູ້ວ່າຄົນອື່ນຈະເອີ້ນຈັ່ງໃດ, ແຕ່ສຳລັບຕົວເອງແລ້ວແມ່ນເອີ້ນໄຟແດງຮ່ອງແຊງ. ຖ້າວ່າລ້ຽວຊ້າຍກໍຈະໄປທາງໄອເຕັກ, ຖ້າວ່າລ້ຽວຂວາກໍຈະໄປທາງຮ່ອງໄກ່ແກ້ວ, ໄປຊື່ເລີຍເຮົາກໍຈະເຂົ້າໄປທາງໃນຕົວເມືອງຕໍ່ກັນເລີຍ. ມາຮອດຈຸດນີ້ເນາະ ທີ່ເອີ້ນກັນວ່າໂພນເຄັງ ກໍບັນຍາກາດກໍຈະຄຶກຄື້ນຂຶ້ນ ເພາະວ່າມັນເລີ່ມເຂົ້າສູ່ຕົວເມືອງກັນແລ້ວ ແລະ ຖະໜົນກໍເລີ່ມມີຫຼາຍຊອຍ, ຫຼາຍເສັ້ນ, ຫຼາຍສາຍ. ສຳລັບຖະໜົນໄກສອນ ພົມວິຫານນີ້ແມ່ນຈະຈົບຢູ່ໃນໂພນເຄັງ ຫຼືວ່າທາງໂພນເຄັງແຫ່ງນີ້. ສຳລັບຖະໜົນຕໍ່ໄປຈະເປັນຖະໜົນສາຍໃດ ເຮົາໄປເບິ່ງນຳກັນ. ສຳລັບຖະໜົນນີ້ເນາະ ເປັນຖະໜົນສຸພານຸວົງ ເຊິ່ງວ່າເຮົາເດີນທາງມາຈາກທາງສະໜາມບິນສາກົນວັດໄຕ ແລ້ວກໍມຸ່ງໜ້າເຂົ້າສູ່ຕົວເມືອງຂອງນະຄອນຫຼວງວຽງຈັນ. ຖະໜົນເສັ້ນນີ້ຢາກເວົ້າໄດ້ວ່າເປັນຖະໜົນທີ່ເປັນໜ້າຕາອັນໜຶ່ງຂອງປະເທດລາວ ເພາະວ່າຄົນຕ່າງປະເທດທີ່ເດີນທາງເຂົ້າມາ ສປປ ລາວ ກ່ອນອື່ນກໍຕ້ອງເຂົ້າທີ່ສະໜາມບິນສາກົນວັດໄຕ ແລ້ວກໍເດີນທາງອອກມາສູ່ຖະໜົນເສັ້ນນີ້ກ່ອນ ກ່ອນທີ່ຈະໄປຖະໜົນເສັ້ນອື່ນໆ. ໃນຖະໜົນເສັ້ນນີ້ເນາະ ຖ້າວ່າເຮົາໄປເລື້ອຍໆ ກໍຈະມີສະຖານທີ່ທີ່ສຳຄັນ ຢ່າງເຊັ່ນ ສວນເຈົ້າຟ້າງຸ່ມ ທີ່ວ່າຈະເປັນອີກຈຸດໜຶ່ງທີ່ວ່າຈະຕ້ອງໄດ້ຜ່ານ ຖ້າວ່າມາທາງຖະໜົນເສັ້ນນີ້. ຫຼັງຈາກຈົບຖະໜົນເສັ້ນນີ້ແລ້ວ ເຮົາກໍຈະໄປຕໍ່ກັນທີ່ຖະໜົນລ້ານຊ້າງ ເຊິ່ງວ່າເປັນຖະໜົນທີ່ສວຍງາມທີ່ສຸດໃນນະຄອນຫຼວງວຽງຈັນເລີຍກໍວ່າໄດ້. ຕອນນີ້ເຮົາກໍຢູ່ກັນທີ່ຖະໜົນລ້ານຊ້າງເປັນທີ່ຮຽບຮ້ອຍແລ້ວເນາະ, ເຊິ່ງວ່າເຮົາເດີນທາງມາຈາກຫໍຄຳ ແລ້ວກໍກຳລັງມຸ່ງໜ້າໄປທີ່ປະຕູໄຊ ຫຼືວ່າອະນຸສາວະລີ. ເປັນຖະໜົນສາຍຫຼັກ ແລະ ເປັນໜ້າເປັນຕາຂອງນະຄອນຫຼວງວຽງຈັນ ຫຼື ສປປ ລາວ ເລີຍກໍວ່າໄດ້ ສຳລັບຖະໜົນເສັ້ນນີ້ ແລະ ກໍຍັງເປັນທີ່ຕັ້ງຂອງສຳນັກງານ, ທະນາຄານ ແລະ ກໍບໍລິສັດຕ່າງໆ. ຢູ່ທາງເບື້ອງຊ້າຍມືຂອງເຮົາ ຢູ່ອີກຟາກທາງໜຶ່ງເນາະ ກໍຈະເປັນໂຮງຮຽນ ມສ ວຽງຈັນ ເຊິ່ງວ່າຢູ່ໃກ້ກັນກັບປະຕູໄຊເລີຍ. ໃນຕອນນີ້ເນາະ ອາກາດກໍກຳລັງພໍດີ ພໍດີຂັບລົດຈັກມ່ວນ. ເຮົາກໍຈະຂັບລົດອ້ອມປະຕູໄຊກັນເລີຍ. ຫຼັງຈາກຜ່ານປະຕູໄຊແລ້ວ ກໍຈະໄປຊື່ເລີຍໄປທາງໜອງບອນ ຫຼືວ່າຖະໜົນ 23 ສິງຫາຕໍ່ກັນເລີຍ. ລົດກໍຈະບໍ່ຄ່ອຍຫຼາຍປານໃດ, ເຮົາກໍຈະສາມາດເຫັນວິວຂອງຖະໜົນ ແລ້ວກໍໄປແບບສວຍງາມກັນເລີຍ. ຢູ່ເບື້ອງຂວາມືຂອງເຮົາ ທີ່ວ່າກຳແພງໄຟແຈ້ງໆນີ້ ກໍຈະເປັນກະຊວງການຕ່າງປະເທດ. ແລະ ຕໍ່ໄປເບື້ອງຂວາມືໄຟສີແດງຢູ່ກຳແພງນີ້ເນາະ ກໍຈະເປັນກະຊວງການເງິນ. ສຳລັບໂຕໜັງສືສີແດງໆຢູ່ຕຶກສູງໆນີ້ ກໍຈະເປັນຕຶກໂຄລາວເນາະ ແລະ ເຮົາກໍຈະມາຮອດແຕ່ສາມແຍກຕຶກໂຄລາວນີ້ ແລ້ວກໍຈະລ້ຽວຊ້າຍໄປທາງຖະໜົນໄກສອນ ພົມວິຫານ. ກໍຕາມເຄີຍເນາະ ເຮົາກໍຈະມຸ່ງໜ້າອອກໄປທີ່ວົງວຽນ 150 ປີ. ໃນຕອນກາງຄືນນີ້ ຖະໜົນເບິ່ງຄືວ່າກວ້າງເປັນພິເສດ ເພາະວ່າລົດບໍ່ຄ່ອຍຫຼາຍ. ທາງໜ້ານີ້ກໍຈະເປັນວົງວຽນ 450 ປີ. ເຮົາກໍຈະລ້ຽວຊ້າຍໄປຕາມວົງວຽນໄປເລື້ອຍໆເນາະ ເພື່ອທີ່ເຮົາຈະອອກໄປທາງຄ້ອຍໂພນເຄັງ. ແລະ ຢູ່ທາງໜ້າເຮົາທີ່ວ່າໄຟມືດໆເນາະ ກໍຈະເປັນເດີ່ນພະທາດຫຼວງ. 지금 집에 가는 길이에요. 가는 길에 차가 많이 없습니다. 갑자기 한국말은 말하고 싶습니다. 그래서 아까는 한국말은 말했습니다. 제가 한국말은 조금 할 줄 알았는데 근데 그 정도만 할 줄 알았습니다. 너무 잘하지 않고 그냥 일반적으로 대화할 수 있습니다. 말할 때마다는 발음이 조금 이상해요. 그래서 말하기가 좀 어색해요. 그리고 하나는 만약에 여러 언어를 하면, 예를 들어서 한국말을 하면 목소리나 그 발음이 좀 이상할 수도 있기 때문에 안 하기로 했습니다. 그래서 확실히 이상했습니다, 발음이. 아직 어색해요. 진짜 어색해요. 말할 수 있는데, 근데 발음이 진짜 한국 사람이 같지 않습니다. ຖະໜົນເສັ້ນຕໍ່ໄປທີ່ເຮົາຈະໄປກໍຈະເປັນຖະໜົນກຳແພງເມືອງ, ເຊິ່ງເຮົາຈະໄປເລີ່ມຕົ້ນກັນທີ່ສີ່ແຍກໄຟແດງບຶງທາດຫຼວງກັນກ່ອນ. ຫຼັງຈາກນັ້ນເຮົາກໍຈະມາທີ່ຕຶກທາດຫຼວງສະແຄວ. ສຳລັບວິວກາງຄືນໃນຖະໜົນກຳແພງເມືອງນີ້ເນາະ ກໍຈະມີບໍ່ຫຼາຍປານໃດ. ເຮົາກໍຈະໄດ້ລັດຕັດຕອນໄປໃສ່ທີ່ຕຶກທາດຫຼວງສະແຄວ ແລະ ໃນລະຫວ່າງທາງໄປຈາກສີ່ແຍກໄຟແດງບຶງທາດຫຼວງໄປຫາສີ່ແຍກໄຟແດງທາດຫຼວງ, ເຮົາກໍຈະຜ່ານຕຶກໂຕນີ້ເນາະ ເຊິ່ງວ່າມັນຕັ້ງຢູ່ເບື້ອງຂວາມືໃນລະຫວ່າງທາງໄປ. ແລະ ຢູ່ນີ້ກໍເປັນອີກມຸມໜຶ່ງເນາະ ທີ່ວ່າຢູ່ສີ່ແຍກໄຟແດງທາດຫຼວງໃນບັນຍາກາດຕອນກາງຄືນ. ສຳລັບຢູ່ສີ່ແຍກໄຟແດງແຫ່ງນີ້ເນາະ ໃນຕອນກາງຄືນກໍຈະມີຮ້ານຂາຍເຂົ້າປຽກຫຼາຍໆຮ້ານທີ່ເຂົາເຈົ້າເປີດຂາຍຈົນດຶກ ຫຼືວ່າຊອດແຈ້ງໄປເລີຍ. ຖ້າວ່າໃຜທີ່ວ່າໄປຫຼິ້ນກາງຄືນ ຫຼືວ່າຫິວເຂົ້າຕອນກາງຄືນ ກໍສາມາດມາຫາຊອກກິນອາຫານໄດ້ຢູ່ແຖວນີ້ເລີຍ ເພາະວ່າມີຂາຍຕະຫຼອດ, ໂດຍສະເພາະແມ່ນຮ້ານເຂົ້າປຽກ. ບໍ່ແມ່ນເຈົ້າຂອງຮ້ານເຂົ້າປຽກເດີ, ແຕ່ວ່າມັນເປັນຈຸດເດັ່ນຂອງສີ່ແຍກແຫ່ງນີ້ ກໍເລີຍວ່າຢາກແນະນຳ. ແລະ ຈຸດພິເສດອີກອັນໜຶ່ງຂອງສີ່ແຍກໂຕນີ້ເນາະ ລົດກໍຈະຫຼາຍຕະຫຼອດທັງກາງເວັນ ແລະ ກໍກາງຄືນ ເພາະວ່າມັນເປັນຖະໜົນສາຍຫຼັກທີ່ເຂົ້າມາພົບກັນລະຫວ່າງສີ່ຖະໜົນເລີຍ. ມັນກໍຈະຄຶກຄື້ນກວ່າຖະໜົນທີ່ເຮົາຜ່ານມາ. ແລະ ສຳລັບໃນຕອນຈົບຂອງວິດີໂອນີ້ເນາະ ກໍຈະເປັນຢູ່ແຖວແຄມຂອງ ຫຼືວ່າແຖວໃນເມືອງ ທີ່ວ່າເຮົາໄປໂຮງແຮມແຫ່ງໜຶ່ງ ເຮົາກໍໄດ້ຖ່າຍວິວບັນຍາກາດກາງຄືນຂອງບໍລິເວນນັ້ນນຳ. ສຳລັບໄຟແຈ້ງໆທີ່ເຮົາແນມເຫັນໄກໆນັ້ນກໍຄືປະເທດເພື່ອນບ້ານເນາະ. ທີ່ເຮົາເຫັນໃນປັດຈຸບັນນີ້ເນາະ ກໍຈະເປັນແຖວປາກປ່າສັກ. ໄປໃສໄປນຳ, ຄລິບນີ້ກໍຈົບພຽງເທົ່ານີ້. ຂໍຂອບໃຈທຸກຄົນທີ່ວ່າຕິດຕາມ ແລ້ວກໍໃຫ້ກຳລັງໃຈມາຕະຫຼອດ. ຂໍຂອບໃຈ.